ສະບາຍດີທຸກໆທ່ານ, ພວກເຮົາຈາກທີມງານ E-Corner Online ຊຶ່ງວ່າມື້ນີ້ພວກເຮົາກໍມີອຸປະກອນຊະນິດໜຶ່ງ ນັ້ນກໍຄື Sony Xperia Z. ໂທລະສັບລຸ້ນນີ້ຫາກໍອອກມາໄດ້ຫວ່າງສອງສາມເດືອນນີ້ເນາະ, ຫວ່າງຕົ້ນປີນີ້. ຊຶ່ງວ່າໃນລຸ້ນນີ້ຈະມີຢູ່ທີ່ສອງລຸ້ນເນາະ, ນັ້ນກໍຄື Xperia Z ແລະ Xperia ZL ເນາະ. ແລະ ໂຕນີ້ເຫັນການໂປຣໂມດຕາມເວັບ ແລະ ສື່ຕ່າງໆເນາະ ທີ່ເຂົາເລົ່າລືກັນມາວ່າ ມັນສາມາດກັນນ້ຳ ຫຼືວ່າກັນຝຸ່ນໄດ້ເນາະ. ຊຶ່ງວ່າລາຍລະອຽດນັ້ນ ເຮົາມາເບິ່ງນຳກັນກ່ອນເນາະ ວ່າຢູ່ໃນກ່ອງນີ້ໜ້າຕາມັນເປັນແບບໃດແດ່. ຖ້າເຮົາມາເລີ່ມເບິ່ງນຳກັນເລີຍ. ໂຕນີ້ເນາະ ກໍເປັນໂຕເຄື່ອງຂອງ Sony Xperia Z ເນາະ. ຊຶ່ງວ່າໂຕນີ້ມັນຈະມີຫຼາຍສີ, ມີສີດຳ, ສີຂາວ ແລ້ວກໍສີມ່ວງເນາະ ໂຕນີ້. ຊຶ່ງວ່າເຄື່ອງໂຕນີ້ໄດ້ຮັບການອຸປະຖຳຈາກນ້ອງສົມໂອເນາະ, ຊຶ່ງວ່າເພິ່ນໄດ້ມີໂອກາດໄປທ່ຽວທີ່ປະເທດສິງກະໂປ ແລະ ເພິ່ນໄດ້ຊື້ເຄື່ອງມາ, ເຮົາກໍເລີຍມາຢືມມາຣີວິວກັນ. ໂຕນີ້ກໍຈະເປັນໂຕເຄື່ອງ. ເຮົາມາເບິ່ງທາງໃນກ່ອນເນາະ ວ່າທາງໃນມີອຸປະກອນຫຍັງແດ່. ກໍຄືອຸປະກອນພື້ນຖານຂອງເພິ່ນແຫຼະເນາະ, ນັ້ນກໍຄືອັນນີ້ເປັນຫູຟັງ, ນີ້ຫູຟັງຂອງ Sony ເອງເລີຍເນາະ. ໂຕນີ້ມີກາ Sony. ໂຕຕໍ່ມາກໍຈະເປັນເຄື່ອງຊາດ ໂຕນີ້ ຊຶ່ງວ່າແນ່ນອນເນາະ ຕ້ອງມີສາຍ USB. ໂຕນີ້ເປັນສາຍ USB ສຳລັບໄວ້ຊາດ ຫຼືວ່າໄວ້ໂອນຖ່າຍຂໍ້ມູນຕ່າງໆເນາະ. ແລະ ນີ້ກໍຈະເປັນທີ່ຫູຟັງເນາະ, ເຮົາສາມາດປ່ຽນໄດ້ ກໍຄືຢູ່ໃນສ່ວນໂຕນີ້ເນາະ. ແລະ ໃນນີ້ກໍຍັງມີພວກຄູ່ມືການໃຊ້ງານຕ່າງໆ ຫຼືວ່າໃບຮັບປະກັນຕ່າງໆເນາະ. ແຕ່ວ່າໃນມື້ນີ້ເຮົາຈະມາເນັ້ນໜັກຢູ່ທີ່ໂຕເຄື່ອງກັນກ່ອນ ວ່າເຄື່ອງໂຕນີ້ມັນເປັນແບບໃດ. ກໍຄືເລີ່ມທີ່ພື້ນຖານເລີຍເນາະ, ກໍຄືໜ້າຈໍ ໜ້າຈໍຂອງ Sony Xperia Z ໂຕນີ້ເນາະ ມີຢູ່ທີ່ຂະໜາດ 5 ນິ້ວເນາະ. ຄວາມລະອຽດຂອງໜ້າຈໍແມ່ນ 180 ຄູນ 1920 ເນາະ ຫຼືວ່າມີຄ່າ PPI ຂອງມັນກໍຄື 441. ໂຕນີ້ກໍຖືວ່າລະອຽດເຕີບເດ້, ຖືວ່າໃນທ້ອງຕະຫຼາດຕອນນີ້ກໍຖືວ່າເປັນລຸ້ນທັອບເລີຍລະ. ແລະ ສ່ວນຕໍ່ມາກໍຄືຄວາມໜາຄວາມບາງ ກໍຄືແມ່ນຄວາມຍາວຂອງມັນເນາະ ແມ່ນ 139 ມິລລີແມັດ, ຄວາມກວ້າງກໍຄື 71 ມິລລີແມັດ ແລະ ຄວາມໜາຂອງມັນມີພຽງແຕ່ 7.9 ມິລລີແມັດເທົ່ານັ້ນເນາະ. ກໍຖືວ່າບາງສຳລັບຈັບພໍດີມື ໂຕນີ້ເນາະ. ບາດນີ້ເຮົາມາເບິ່ງສ່ວນທາງເທິງກ່ອນເນາະ. ໂຕນີ້ສ່ວນທາງເທິງ ໂຕນີ້ ເຫັນໄດ້ວ່າມັນຈະຕ້ອງໄດ້ແກະຝານີ້ອອກກ່ອນເນາະ, ເພາະວ່າຍ້ອນວ່າເຄື່ອງໂຕນີ້ສາມາດກັນນ້ຳໄດ້, ສະນັ້ນແລ້ວເພິ່ນເລີຍຕ້ອງມີຝາອັດໃຫ້ ເປັນຈຸກອັດຈັ່ງຊີ້. ໂຕນີ້ເປັນຫົວ, ຫົວກໍເປັນ 3.5 ມິນຄືເກົ່າເນາະ, ເປັນຫົວມາດຕະຖານຢູ່ແລ້ວ, ເປັນພອດມາດຕະຖານ. ສ່ວນມາ ຍາມມາດ້ານຂ້າງ ໂຕນີ້ກໍຈະເປັນຊ່ອງໃສ່ micro SD card ເນາະ, ກໍຄືແມ່ນສາມາດໃສ່ເມມໂມຣີເສີມວ່າຊັ້ນຊະ. ສູງສຸດແມ່ນ ເພິ່ນຂຽນໄວ້ບອກວ່າສູງສຸດແມ່ນ 32 ກິກ. ໂຕນີ້ກໍຈະເປັນຈຸກອັດ ແລະ ຈະເຫັນໄດ້ເນາະ ຢູ່ທີ່ຂອບສີທອງໆ ໂຕນີ້ມີສອງປຸ່ມນີ້ ກໍຄືແມ່ນເອົາໄວ້ສຽບໃສ່ກັນກັບດັອກ. ດັອກກໍຄືແມ່ນເປັນອຸປະກອນຊະນິດໜຶ່ງ ທີ່ເຮົາເມື່ອເອົາສຽບໃສ່ແລ້ວມັນສາມາດເປັນໂຕຊາດໄດ້, ຊຶ່ງວ່າໃນນີ້ເຮົາກໍມີຄືກັນເນາະ. ດຽວເຮົາເອົາຕົວຢ່າງໃຫ້ເບິ່ງ. ນີ້ກໍຈະເປັນດັອກຂອງ Sony Xperia Z ເລີຍເນາະ. ໂຕນີ້ດັອກ ເຮົາກໍຈະເຫັນໄດ້ເນາະ, ກໍເປັນກ່ອງໂຕນ້ອຍໆໂຕໜຶ່ງທີ່ແບບວ່າເຮົາໄວ້ຊາດເນາະ, ຄືຕົວຢ່າງ ໂຕນີ້ເອົາແຜງສີທອງນີ້ສຽບເຂົ້າໄປກັບໂຕນີ້ ມັນກໍຈະເປັນປະມານນີ້. ສະດວກສະບາຍເນາະ ໃນການເບິ່ງໜັງບໍ ຫຼືວ່າເບິ່ງຮູບອີ່ຫຍັງຕ່າງໆ ເຮັດເປັນຮູບສະໄລໄປອີ່ຫຍັງນີ້ກໍໄດ້. ໂຕນີ້ເຫັນບໍ່ ມັນຈະເຫັນພໍດີເຂົ້າກັນເນາະ. ບາດນີ້ເຮົາມາເບິ່ງໂຕເຄື່ອງກັນຕໍ່. ຍາມມາສ່ວນຢູ່ທາງກ້ອງສຸດໂຕນີ້ກໍຈະບໍ່ມີຫຍັງ, ກໍອາດຈະຂຽນເປັນໂຕໜັງສືນ້ອຍໆຢູ່ນີ້ໜ້ອຍໜຶ່ງ ທີ່ເພິ່ນຂຽນລະບຸໄວ້ ແລະ ໂຕນີ້ກໍຈະເປັນຊ່ອງ ເຮົາສາມາດເອົາຫຍັງມາໃສ່ນີ້ໄດ້ເນາະ. ແລະ ເຫັນສ່ວນໂຕນີ້ບໍ່? ມັນຈະເປັນສ່ວນໂຕຮູນ້ອຍໆຢູ່ໃນນີ້ເນາະ. ໂຕນີ້ກໍຄືເປັນລຳໂພງຂອງ Sony Xperia Z ເນາະ. ສັງເກດວ່າດ້ານຫຼັງຈະບໍ່ມີຮູເປັນຮູບລຳໂພງຫຍັງເລີຍ, ແຕ່ວ່າໂຕນີ້ຈະເປັນຊ່ອງ, ຊ່ອງໂຕນີ້ກໍຄືລຳໂພງ. ແລະ ສ່ວນໂຕນີ້ເຮົາສັງເກດໄດ້ວ່າເປັນແຖບຢູ່ນີ້ເນາະ, ກໍຄືປຸ່ມສຽງຂຶ້ນສຽງລົງຕ່າງໆເນາະ. ແລະ ສັງເກດອີກຕົວໜຶ່ງຂອງຈຸດເດັ່ນຂອງລຸ້ນນີ້ເລີຍກໍວ່າໄດ້ ກໍຄືແມ່ນ ປຸ່ມປິດເປີດເຄື່ອງຕົວນີ້ ສັງເກດໄດ້ປຸ່ມປິດເປີດເຄື່ອງຕົວນີ້ ຈະຖືກອອກແບບມາໂດຍພິເສດ ເພາະວ່າໃນສະໄໝເມື່ອກ່ອນ Sony Xperia ຫຼືວ່າ Sony Ericsson ສະໄໝແຕ່ກີ້ ມັນຈະມີປຸ່ມໂຕລັກສະນະປະມານນີ້ແຫຼະ ຊຶ່ງວ່າເພິ່ນກໍວ່າຈຸດນີ້ເປັນຈຸດທີ່ແຕກຕ່າງຈາກລຸ້ນອື່ນໆ ແລະ ສັງເກດໄດ້ວ່າປຸ່ມເປີດເຄື່ອງຈະຢູ່ປະມານຢູ່ທີ່ກາງເຄື່ອງເນາະ ເພາະວ່າບາງລຸ້ນຈະຢູ່ເທິງແຖວນີ້ ຫຼືວ່ານີ້ ແຕ່ວ່າຕົວນີ້ເພິ່ນເອົາມາໄວ້ຢູ່ແຖວສ່ວນລະຫວ່າງກາງເນາະ. ອັນນີ້ກໍຄືດ້ານອອກຂ້າງ ກໍຄືທັງເບິດນີ້ລະ. ບາດນີ້ເຮົາມາເບິ່ງດ້ານຫຼັງ ດ້ານຫຼັງສັງເກດເນາະ ເປັນກະຈົກທີ່ເພິ່ນໄດ້ໂປຣໂມດໄວ້ ຄືດ້ານໜ້າ ແລະ ດ້ານຫຼັງນັ້ນໃຊ້ກະຈົກດຽວກັນ ຊຶ່ງວ່າສາມາດກັນຮອຍຂີດຂ່ວນໄດ້ໃນລະດັບໜຶ່ງ. ຊຶ່ງວ່າຄັນຊິໃຫ້ເຮົາມາຂູດໃຫ້ເບິ່ງ ເຮົາກະບໍ່ແມ່ນເຄື່ອງເຮົາ ເຮົາກະເລີຍວ່າບໍ່ກ້າທີ່ຈະຂູດວ່າຊັ້ນຊະ. ກະເລີຍວ່າ ໂອເຄ ເຫັນເວັບຕ່າງປະເທດເພິ່ນວ່າ ມັນສາມາດທົນຕໍ່ຮອຍຂີດຂ່ວນໄດ້ໃນລະດັບໜຶ່ງ. ແລ້ວມາເບິ່ງຢູ່ແທ່ງກ້ອງເນາະ ຕົວນີ້ກໍຈະເປັນກາໂລໂກ້ຕ່າງໆເນາະ ຄືເຮົາອາດຈະເຫັນກັນກໍຄືແມ່ນຢູ່ໃນ iPhone ເນາະ ແລະ ສັງເກດຮູຢູ່ໃນຕົວນີ້ ມັນຈະມີຮູຕົວໜຶ່ງຢູ່ນີ້ເນາະ ຕົວນີ້ກໍຈະເປັນອີກໄມຕົວໜຶ່ງ ເອົາໄວ້ຕັດສຽງລົບກວນ ຄືແບບວ່າເວລາເຮົາອອກນອກສະຖານທີ່ຕ່າງໆເນາະ ມີສຽງວົນແຊວຫຍັງເນາະ ຕົວນີ້ກໍຈະເປັນໄມຕົວໜຶ່ງທີ່ສາມາດຕັດສຽງໃຫ້ບໍ່ມີສຽງລົບກວນເຂົ້າມາໃນກໍລະນີເຮົາສົນທະນາລົມໂທລະສັບຢູ່ເນາະ. ແລະ ຕົວນີ້ ເຫັນຕົວນີ້ກໍແນ່ນອນເນາະ ເປັນກ້ອງ ຊຶ່ງວ່າ Sony Xperia Z ຕົວນີ້ແມ່ນຈະໃຊ້ກ້ອງ 13 ລ້ານພິກເຊວ. ຖືວ່າໂທລະສັບລຸ້ນນີ້ເປັນລຸ້ນທຳອິດເນາະ ຂອງ Sony ທີ່ໃຊ້ກ້ອງ 13 ລ້ານພິກເຊວ ແລະ ໃຊ້ເຊັນເຊີຂອງ Sony ເອງ. ເຊັນເຊີຂອງເພິ່ນກໍຊື່ວ່າ Exmor RS ເນາະ ຕົວນີ້ເນາະ ຊຶ່ງວ່າເປັນຊິບທີ່ໃໝ່ລ່າສຸດຂອງ Sony ເລີຍກໍໄດ້. ຊຶ່ງວ່າຖ້າຢາກຮູ້ວ່າກ້ອງລະອຽດສ່ຳໃດກໍເບິ່ງ ເຮົາສາມາດເບິ່ງໄດ້ຢູ່ທີ່ iPhone ເນາະ ຊຶ່ງວ່າ iPhone ກໍໃຊ້ເຊັນເຊີດຽວກັນກັບຂອງ Sony ສະນັ້ນແລ້ວກໍຖືວ່າມີຄຸນນະພາບດີ. ກໍຄືໂດຍສະເປັກທົ່ວໄປຂອງລຸ້ນນີ້ເນາະ ແບັດເຕີຣີ ຕົວນີ້ຈະເປັນແບັດເຕີຣີທີ່ບໍ່ສາມາດແກະອອກໄດ້ເນາະ ແບັດເຕີຣີຈະຢູ່ທີ່ 2330 ມິລລີແອມເນາະ ກໍຖືວ່າຄັນໃຊ້ງານແບບໂດຍທົ່ວໄປແລ້ວ ບໍ່ໄດ້ຫຼິ້ນຫຍັງໜັກໜ່ວງຫຼາຍ ບໍ່ໄດ້ຫຼິ້ນເກມຫຼາຍ ກໍຖືວ່າຢູ່ໄດ້ເບິດມື້ແບບສະບາຍໆເນາະ. ແລະ ເລື່ອງອີກຫຼາຍໆຄົນອາດຈະກັງວົນວ່າລຸ້ນນີ້ນີ້ມັນແຮງສ່ຳໃດ ສາມາດຫຼິ້ນເກມໄດ້ບໍ່? ກໍຄືແມ່ນ ແນ່ນອນວ່າເກມມັນກໍຕ້ອງມີການພັດທະນາຂຶ້ນໄປເລື້ອຍໆເນາະ ແຕ່ວ່າໃນຕະຫຼາດຕອນນີ້ ກໍຄືເກມທຸກໆ ຢູ່ໃນເກມຢູ່ໃນ Play Store ເນາະ ກໍຖືວ່າສາມາດຫຼິ້ນໄດ້. ຊຶ່ງວ່າ Sony Xperia Z ຕົວນີ້ເນາະ ໃຊ້ CPU Qualcomm ເນາະ ເປັນ Quad Core Quad Core ກໍໝາຍຄວາມວ່າ ສີ່ຄໍແກນປະມວນຜົນນະເນາະ ຂອງ Snapdragon S4 Pro ມີກິກະເຮີດແມ່ນ 1.5 ກິກະເຮີດ ແລະ GPU ມັນກໍເປັນ Adreno 320 GPU ມັນເນາະ ຕົວນີ້ກໍຖືວ່າໃນຕະຫຼາດຕອນນີ້ກໍຖືວ່າຫຼິ້ນເກມໂດຍທົ່ວໄປໄດ້ປົກກະຕິລະ ບໍ່ມີບັນຫາ ບໍ່ມີຄວາມກະຕຸກຫຍັງລະ. ແຕ່ວ່າມັນກໍຕ້ອງອີງຕໍ່ໄປວ່າເກມທີ່ເພິ່ນພັດທະນານັ້ນຕ້ອງໃຊ້ຊັບພະຍາກອນຂອງເຄື່ອງຫຼາຍບໍ່ ຫຼືວ່າ GPU ທີ່ສູງຂຶ້ນເນາະ. ແລ້ວບັດນີ້ເຮົາມາເບິ່ງພາຍໃນລະບົບກ່ອນເນາະ ວ່າທາງໃນລະບົບຂອງ Sony ນີ້ມີອີ່ຫຍັງທີ່ແຕກຕ່າງຈາກ Android ລຸ້ນອື່ນໆແດ່. ເມື່ອເຮົາມາເບິ່ງຢູ່ທີ່ໜ້າ Lock Screen ເຮົາຈະເຫັນໄດ້ເນາະວ່າລີລາ ຫຼືວ່າລູກຫຼິ້ນໃນການ Unlock Screen ນີ້ມີຄວາມແຕກຕ່າງຈາກລຸ້ນອື່ນ ກໍຄືເຮົາສາມາດເອົາມືປາດລົງນີ້ກໍໄດ້ ມັນກໍສາມາດຈະເປັນການ Unlock ຕົວເຄື່ອງເນາະ ແລະ ມັນຈະມີ Shortcut Key ຢູ່ເທິງນີ້ເນາະ ກໍຄືປຸ່ມຮູບເພງນີ້ກໍຄືເປັນປຸ່ມຫຼິ້ນເພງເລີຍ ຄືຕົວຢ່າງເນາະ ເຮົາເປີດໃຫ້ເບິ່ງ ຕົວນີ້ເຮົາສາມາດກົດເປັນເພງຂຶ້ນໄດ້ເລີຍທັນທີ. ບັດນີ້ເຮົາມາເບິ່ງອີກຕົວໜຶ່ງຢູ່ກ້ຳຂວາມືເນາະ ກໍຈະເປັນຮູບຕົວນີ້ ໝາຍຄວາມວ່າຮູບຕົວນີ້ກໍຄືການຖ່າຍວິດີໂອ ຫຼືວ່າຖ່າຍຮູບຕ່າງໆ. ຕົວນີ້ ໃນໂໝດຕົວນີ້ເຮົາເຮັດເປັນຮູບວິດີໂອເນາະ ກໍຄືແມ່ນດຽວນີ້ແຫຼະກຳລັງບັນທຶກວິດີໂອຢູ່ແລ້ວ. ເຮົາກັບມາສູ່ໜ້າ Lock Screen ຄືນໃໝ່ກ່ອນເນາະ. ບັດນີ້ເຮົາມາເຂົ້າມາວິທີ Unlock ກໍຄືຕູດຂຶ້ນຫຼືຕູດລົງເນາະ. ແຕ່ລະຍີ່ຫໍ້ ຫຼືວ່າແຕ່ລະລຸ້ນ ຄືວ່າ ຄື Sony Samsung ຕ່າງໆ ເຂົາເຈົ້າຈະໃຊ້ Launcher ສະເພາະຂອງເຂົາເຈົ້າເອງເນາະ ຊຶ່ງວ່າຕົວນີ້ກໍຈະເປັນ Launcher ຂອງ Sony ເອງ. ຕົວນີ້ເນາະ ກໍຖືວ່າສະມູດເຕີບເນາະ. ມາກໍເຮົາກໍສາມາດ Add Widget ຕ່າງໆເນາະ ຊຶ່ງວ່າໂດຍພື້ນຖານແລ້ວ ໂທ ໂທລະສັບ Sony Xperia Z ໂຕນີ້ກໍຈະມີຄົບຄັງແຫຼະເນາະ ເລື່ອງຂອງການເຊື່ອມຕໍ່ເນາະ ເຊັ່ນວ່າມີ NFC ໂຕນີ້ເນາະ NFC ກໍຄືແມ່ນເຮົາເອົາໂທລະສັບຂອງເຮົາກັບອີກໂທລະສັບລຸ້ນອື່ນທີ່ມີເທັກໂນໂລຢີຂອງ NFC ເຮົາກໍສາມາດໂອນຖ່າຍຮູບໄຟລ໌ຕ່າງໆໄດ້ ໂດຍການເອົາເຄື່ອງໂຕນີ້ແຫຼະໄປຕິດໃສ່ ຄ້າຍໆໄປປະມານ ເອົາປະມານສ່ຳນີ້ແຫຼະ ປະມານນີ້ ແລ້ວມັນກໍຈະສົ່ງຂໍ້ມູນໄດ້ເລີຍ ໂດຍຜ່ານເທັກໂນໂລຢີທີ່ເອີ້ນວ່າ NFC ແລະ ລະບົບບລູທູດເນາະ ບລູທູດກໍຈະເປັນໃຊ້ບລູທູດເວີຊັນ 4 ເນາະ ກໍຄືຄວາມໝາຍວ່າການໂອນຖ່າຍສະປີດນັ້ນຫຼາຍຂຶ້ນ ມີຄວາມໄວເພີ່ມຂຶ້ນ. ສິ່ງໜຶ່ງທີ່ໂດດເດັ່ນຂອງ Sony Xperia Z ນັ້ນກໍຄືທີ່ມີກ້ອງທີ່ 13 ລ້ານພິກເຊວເນາະ ກ້ອງໂຕນີ້ ເຂົ້າໃໝ່ເນາະ ເຂົ້າກ້ອງຂຶ້ນມາ ໂຕນີ້ກໍຈະເປັນ UI ຂອງກ້ອງ Sony Xperia Z ເນາະ ໂຕນີ້ ຊຶ່ງວ່າ Sony Xperia Z ນີ້ທີ່ເພິ່ນໄດ້ໂປຣໂມດໄວ້ວ່າ ມັນສາມາດຖ່າຍເປັນແບັກໄລ້ໄດ້ ກໍຄືສາມາດຖ່າຍຍ້ອນແສງໄດ້ເນາະ. ຈາກທີ່ທົດລອງຕົວຈິງ ມັນກໍຖືວ່າຊ່ອຍໄດ້ໃນລະດັບໜຶ່ງເນາະ ແຕ່ວ່າກໍບໍ່ເຖິງຂັ້ນວ່າແຈ້ງໄປເລີຍ. ແຕ່ວ່າເຮົາຈະມາອະທິບາຍ UI ຫຼັກໆກ່ອນເນາະ ວ່າຄວາມສາມາດຂອງກ້ອງນີ້ມີຄວາມສາມາດອີ່ຫຍັງແດ່. ຕົວທີໜຶ່ງກໍຄືຄວາມສາມາດພິເສດຂອງກ້ອງຕົວນີ້ເນາະ ກໍຄືມັນຈະຮູ້ວ່າສະຖານະການຕອນແບບນີ້ ເຮົາຄວນໃຊ້ໂໝດແບບໃດໃນການຖ່າຍຮູບເນາະ. ສ່ວນຕົວທີສອງເນາະ ກໍຄືຕົວນີ້ຈະເປັນໂໝດກ້ອງທຳມະດາເນາະ ຕົວນີ້ກໍໂໝດກ້ອງທຳມະດາ ອັນນີ້ສາມາດປັບແສງຫຍັງໄດ້ຕ່າງໆເນາະ. ອັນນີ້ເປັນໂໝດ HDR ຄວາມໝາຍຂອງ HDR ກໍຄືມັນຈະເຮັດໃຫ້ແສງຂອງກ້ອງ ແສງທີ່ເຮົາຖ່າຍຮູບອອກມາຕ່າງໆນີ້ນະ ໃຫ້ມັນເພີ່ມແສງຂຶ້ນ ຕົວນີ້ ເພີ່ມແສງໃຫ້ແຈ້ງຂຶ້ນເນາະ ຕົວນີ້. ສ່ວນຕົວຕໍ່ມາເນາະ ກໍຈະເປັນການຖ່າຍວິດີໂອ. ອັນນີ້ກໍເປັນການຖ່າຍວິດີໂອເນາະ ກໍເປັນ UI ຕົວນີ້ກໍຈະເປັນເຂົ້າເປັນແກລເລີຣີຕ່າງໆ. ຕົວນີ້ຈະເປັນວິດີໂອທີ່ເຮົາຫາກັນທົດລອງອັດກັນໄປເມື່ອກີ້ເນາະ. ຫຍັບມາໃນສ່ວນຕໍ່ໄປ ຕົວນີ້ກໍເປັນບຣັຊ ຫຼືວ່າອີກຊື່ໜຶ່ງທີ່ເຮົາໄດ້ຍິນກັນກໍຄືບຣັຊຊັອດເນາະ ກໍຄືການຖ່າຍຮູບຫຼາຍໆພາບ. ຄວາມໝາຍກໍຄືພຽງແຕ່ 1 ວິນາທີນີ້ນະ ເຮົາສາມາດໄດ້ຮູບ 10 ຮູບ. ເຮົາມາລອງເບິ່ງນຳກັນວ່າມັນແມ່ນແທ້ບໍ່. ຕອນນີ້ເຮົາຕັ້ງຢູ່ທີ່ຕົວນີ້ແລ້ວເນາະ ຄວາມລະອຽດສູງສຸດ. ເຮົາລອງມາກົດຖ່າຍນຳກັນເນາະ. ເຫັນບໍ່? ອັນນີ້ ຕົວນີ້ແຫຼະແມ່ນອີກຈຸດເດັ່ນໜຶ່ງ. ເຫັນບໍ່? ເຮົາສາມາດເຫັນໄດ້ວ່າ ຂະໜາດຖ່າຍເມື່ອກີ້ ຈັກຮອດວິບໍ່ບຸ ຫຼືວ່າວິປາຍໜ້ອຍໜຶ່ງນີ້ແຫຼະ ເຮົາຖືວ່າໄດ້ຫຼາຍຮູບ ຊຶ່ງວ່າຄຸນນະພາບຂອງຮູບ ກໍດັ່ງທີ່ໄດ້ເຫັນເນາະ ຖືວ່າແຈ້ງໃນລະດັບໜຶ່ງ ຍ້ອນວ່າມັນເປັນການຖ່າຍແບບຕໍ່ເນື່ອງໄວໆ ມັນເລີຍຄຸນນະພາບຂອງພາບເລີຍບໍ່ແຈ້ງຫຼາຍປານໃດ ແຕ່ວ່າໃນລະດັບນີ້ກໍຖືວ່າແຈ້ງພໍສົມຄວນລະ. ອັນນີ້ກໍຈະເອີ້ນວ່າບຣັຊຊັອດເນາະ. ເຮົາໄດ້ມາໃນສ່ວນຕໍ່ໄປ ຕົວນີ້ ຕົວນີ້ກໍຈະເປັນການຖ່າຍຮູບໃນແບບສະໄຕຕ່າງໆເນາະ ທີ່ທາງໂຊນີເພິ່ນໄດ້ຈັດມາໃຫ້ ກໍຄືເນາະ ມັນຈະມີຫຼາຍໆແບບ ເຮົາຢາກໄດ້ແບບໃດ ຢາກໄດ້ແບບນີ້ ເຮົາກໍເລືອກມາ ຕົວນີ້ເຫັນບໍ່ ມັນຄືສາມມິຕິໜ້ອຍໜຶ່ງນີ້. ຕົວນີ້ກໍຈະເປັນລູກຫຼິ້ນຕ່າງໆເນາະ ແຕ່ວ່າບ້ານເຮົາທີ່ເຮົາເຫັນກັນເນາະ ກໍຄືແມ່ນແຄເມຣາ 360 ອົງສາເນາະ ຕົວນີ້ແມ່ນໃຊ້ກັນເກືອນເມືອງລະ. ຕົວຕໍ່ມາຕົວນີ້ກໍຈະເປັນການຖ່າຍຮູບແບບພາໂນຣາມາເນາະ ກໍຄືການຖ່າຍແລ້ວເຮົາລາກຮູບມາຕໍ່ເນື່ອງຊີ້ ເຮົາກໍຈະໄດ້ເປັນຮູບ ເປັນໃບຍາວໆຕົວໜຶ່ງ. ຕົວນີ້ກໍຄືເນາະ ລອງເບິ່ງ ຕົວນີ້ ອາດຈະເປັນປະມານນີ້. ພໍດີເຮົາບໍ່ໄດ້ຕັ້ງກ້ອງໃຫ້ອັນນັ້ນ ກໍເລີຍກັບມາຕົວເກົ່າກ່ອນຊະ. ກັບມາຕົວເກົ່າກ່ອນເນາະ. ດັ່ງທີ່ໄດ້ເວົ້າໄປເນາະ ການຖ່າຍຮູບແບບເປັນພາໂນຣາມາ ທີ່ເຮົາເຫັນກັນເປັນຮູບຍາວໆຫັ້ນເນາະ. ແລະ ຕົວຕໍ່ມາ ຕົວນີ້ກໍຈະເປັນ Scene Selection ຕົວນີ້ກໍຄືເຫັນບໍ່ ມັນຈະມີຫຼາຍໆໂໝດ ກໍຄືທີ່ເຮົາໄດ້ເວົ້າກັນກ່ອນໜ້ານີ້ ກໍຄືມັນຈະມີສ່ວນຕົວໜຶ່ງເປັນຮູບສີທອງທີ່ເຮົາໄດ້ລະບຸໄວ້ເນາະ. ຕົວນີ້ນີ້ມັນຈະເລືອກໃຫ້ເຮົາເລີຍວ່າເຮົາຄວນໃຊ້ແບບໃດ ແຕ່ວ່າຕົວນີ້ມັນຈະເປັນການເມນູ ເຮົາຈະຕ້ອງໄດ້ເລືອກເອງວ່າເຮົາຊິໃຊ້ເປັນແບບໃດ. ຕົວນີ້ມັນກໍຈະມີແບບວ່າຖ່າຍເປັນ ຫຼິ້ນກິລາຢູ່ ມີການເຄື່ອນໜິງໄວໆ ປ່ຽນໂໝດເປັນໂໝດນັ້ນ ຫຍັງຕ່າງໆ ໂຕນີ້. ເຊິ່ງວ່າລາຍລະອຽດກໍຈະມີໂດຍພື້ນຖານເນາະ ກັນມືສັ່ນບໍ ຫຍັງຕ່າງໆ ຖ່າຍຕອນຄ່ຳ ຫຼືວ່າເວລາຫຼິ້ນກິລາ ມີພາບຫຍັງໄວໆ ປະມານນີ້. ແລະ ໂຕຕໍ່ມານີ້ກໍເປັນກ້ອງໜ້າເນາະ. ເຫັນກ້ອງໜ້າເນາະ ກ້ອງໜ້າມີຄວາມລະອຽດຢູ່ທີ່ 2.2 ລ້ານພິກເຊວເນາະ ເຮັດເປັນວິດີໂອຄໍຫຍັງກໍໄດ້ ອັດວິດີໂອຖືວ່າໄດ້ 1080p ເລີຍ ກໍຖືວ່າລະອຽດຫຼາຍ. ບາດນີ້ເຮົາກັບມາໂຕກ້ອງໜ້າກ່ອນປົກກະຕິ. ໂຕນີ້ ໂໝດໂຕນີ້ຈະເປັນກ້ອງປົກກະຕິທຳມະດາເນາະ ກໍຄືໂຟກັສ ເຮົາສາມາດຈິ້ມເອົາເລີຍວ່າຢາກໂຟກັສຢູ່ສ່ວນໃດຂອງຮູບເນາະ. ແລະ ສ່ວນໂຕດ້ານຂ້າງນີ້ ໂຕນີ້ເວລາການໃຊ້ງານຕົວຈິງ ເຮົາຈະໃຊ້ໂຕນີ້ນີ້ແຫຼະຫຼາຍກວ່າໝູ່ ກໍຄືແມ່ນການເພີ່ມແສງ. ໃນກໍລະນີຢູ່ທີ່ມືດ ເຮົາກໍສາມາດເພີ່ມແສງໂຕນີ້ໄດ້. ແລະ ໂຕຕໍ່ມາກໍຄືເປັນ HDR ທີ່ເຮົາໄດ້ອະທິບາຍກັນໄປແລ້ວເນາະ. ແລະ ໂຕຖັດມາ ໂຕນີ້ກໍຈະເປັນແຟລດ ອັນນີ້ເປັນໂອໂຕ້ບໍ ເປັນເປີດໄວ້ເລີຍ ໂຕນີ້ຖ່າຍແລ້ວແຟລດອອກແນ່ນອນ ຫຼືວ່າປິດ ຫຼືວ່າໃນກໍລະນີນີ້ ໂຕນີ້ແມ່ນເວລາເຮົາຖ່າຍຮູບໂດຍທົ່ວໄປແລ້ວ ຄືຕົວຢ່າງແຟລດຢູ່ກ້ອງໂທລະສັບຕ່າງໆເນາະ ເວລາຖ່າຍແລ້ວເປັນຕາເອລ່ຽນກັນໄປເລີຍ. ເຊິ່ງວ່າໂຕນີ້ກໍຈະມີອີກລະບົບໂຕໜຶ່ງທີ່ເຮັດໃຫ້ມັນບໍ່ເກີດເຫດການໂຕນັ້ນເກີດຂຶ້ນ ກໍຄືແມ່ນເຮັດໃຫ້ເຮົາບໍ່ເປັນຕາແດງຫຍັງປະມານນີ້ ຫຼືວ່າເປັນຕາເອລ່ຽນຫັ້ນແຫຼະ. ໂຕນີ້ມັນຈະຊ່ອຍໃຫ້ທ່ານໄດ້ ໂຕນີ້ນີ້ໃຊ້ປະຈຳໂຕນີ້. ໂຕສຸດທ້າຍໂຕນີ້ກໍເປັນ ອັນນີ້ຈະເປັນການເຊັດຕິ້ງໂດຍລວມເນາະ ທີ່ເຮົາໄດ້ອະທິບາຍໄປຂ້າງເທິງນັ້ນແລ້ວເນາະ. ກໍຄືໂຕນີ້ປິດເປີດສຽງ ໄປລັກຖ່າຍຜູ້ໃດເນາະ ຢາກປິດເປີດສຽງກໍໄດ້ ມັນກໍຈະມີເລືອກຫຼາຍໆອັນເນາະ. ຕໍ່ມາມາເບິ່ງຢູ່ທີ່ສ່ວນຂອງອັລບັ້ມເນາະ ກໍຄືໂຕນີ້ ເຮົາຈະເຫັນໄດ້ວ່າອັລບັ້ມຮູບໂຕນີ້ຈະແຕກຕ່າງຈາກ Samsung ຫຼືວ່າຈາກຄ້າຍອື່ນໆເນາະ. ອັນນີ້ຈະເປັນຂອງທາງ Sony ເພິ່ນໄດ້ຄິດຂຶ້ນມາເອງ. ເຮົາກໍເອົາຮູບດຶງອອກດຶງເຂົ້ານີ້ ເຮົາກໍຈະເປັນການຊູມອອກຊູມເຂົ້າ ຖືວ່າກໍໜ້າສົນໃຈເຕີບເນາະ ໂຕນີ້. ບາດນີ້ເຮົາມາເບິ່ງຢູ່ທີ່ສ່ວນຂອງໂປຣແກຣມຫຼິ້ນເພງເນາະ. ໂຕນີ້ກໍຈະເປັນໂປຣແກຣມຫຼິ້ນເພງ ກໍເປັນສະໄຕຂອງ Sony Xperia ເນາະ ຊຶ່ງວ່າລຸ້ນອື່ນໆທີ່ເປັນ Sony Xperia ຈະມີໜ້າຕາປະມານນີ້ລະ. ໂຕນີ້ກໍຈະເປັນໂປຣແກຣມຫຼິ້ນເພງຂອງ Sony ເອງເນາະ. ອັນນີ້ກໍຈະເປັນ My Album ເນາະ ມີກັບມາເບິ່ງອັລບັ້ມຂອງເຮົາຢູ່ໃນເຄື່ອງເຮົາ. ຊຶ່ງວ່າສຽງຂອງ Sony Xperia Z ຕົວນີ້ເນາະ ກໍຖືວ່າດັງໄດ້ຄຸນນະພາບດີ ແຕ່ວ່າສຽງເບສອາດຈະຄ່ອຍໄປໜ້ອຍໜຶ່ງເນາະ. ລຳໂພງຕົວນີ້ທີ່ເຮົາໄດ້ເວົ້າກັນໄປເນາະ ວ່າເປັນອີກຂໍ້ເສຍໜຶ່ງ ເວລາເຮົາເອົາມືບັງ ສັງເກດໄດ້ບໍ່ວ່າສຽງຈະຫາຍໄປເລີຍທັນທີ. ກໍຖືວ່າໜ້າຕາງາມເລີຍນີ້ແຫຼະ. ມີຫຼາຍໆຄົນອາດຈະສົງໄສເນາະວ່າ ຂະໜາດຂອງ Sony Xperia Z ຕົວນີ້ມັນໃຫຍ່ເກີນມືໂພດບໍ່ເນາະ. ສັງເກດເຮົາມາເບິ່ງ ຄັນໃນກໍລະນີເຮົາໃຊ້ມືດຽວເນາະ ແນ່ນອນວ່າມືມັນເອື້ອມບໍ່ເຖິງແນ່ ເຫັນບໍ່ ປະມານ ຄືຕົວຢ່າງມືເຮົາຈັບຢູ່ປະມານນີ້ເນາະ ກົດແບັກ ກົດໂຮມນີ້ເນາະ ແລ້ວເຮົາຊິໄປຈຳຢູ່ເທິງ ມັນແນ່ນອນບໍ່ເຖິງຢູ່ແລ້ວ. ມັນຕ້ອງມີໃຊ້ເຕັກນິກໜ້ອຍໜຶ່ງໃນການຢູ່ມືຕຸດຂຶ້ນຕຸດລົງເນາະ. ບາດນີ້ເຮົາມາເບິ່ງຄວາມໃຫຍ່ ເຮົາມາເບິ່ງຕາມເຈ້ຍ A4 ໃບໜຶ່ງເນາະ. ຕົວນີ້ເຈ້ຍສະຄຣິບເຮົາເອງເນາະ ຂະໜາດມັນ ສັງເກດໄດ້ບໍ່ວ່າຂະໜາດປະມານນີ້ ຄຳເຈ້ຍ A4 ເນາະ ກໍເກືອບເຄິ່ງໜຶ່ງຂອງເຈ້ຍ A4 ເລີຍກໍວ່າໄດ້. ແລະ ອີກຄຳຖາມໜຶ່ງທີ່ເຮົາຈະເຫັນຢູ່ເວັບວ່າ ເຂົາເຈົ້າວ່າກາ Sony ຢູ່ບ່ອນນີ້ແຫຼະ ເວລາເຮົາ ກາ Sony ຢູ່ນີ້ເນາະ ຢູ່ເທິງຫົວຕົວນີ້ ເວລາເຂົາເຈົ້າວ່າເວລາແກະຟິມຕົວນີ້ອອກແລ້ວ ແລ້ວກາຕົວນີ້ຈະລອກອອກນຳ. ຕາມທີ່ເຮົາສຶກສາເບິ່ງຂໍ້ມູນເນາະ ຄັນຊິເຮົາມາແງະຕົວນີ້ ເຮົາກະບໍ່ແມ່ນເຄື່ອງເຮົາ ວ່າຊັ້ນຊະ. ຕາມທີ່ເບິ່ງນີ້ແມ່ນກາ Sony ຕົວນີ້ຈະບໍ່ລອກ ເພາະວ່າຟິມຕົວນັ້ນທີ່ເຮົາເຫັນຫັ້ນນະ ມັນຈະເປັນຟິມອີກຊັ້ນໜຶ່ງທີ່ເຂົາເຈົ້າຕິດທັບຕົວນີ້ ທີ່ໂຮງງານເພິ່ນໄດ້ຕິດມາໃຫ້ຢູ່ແລ້ວ. ແຕ່ວ່າເວລາເຮົາລອກອອກແລ້ວ ແລ້ວກາຕົວນີ້ຈະບໍ່ອອກ. ສະນັ້ນແລ້ວຫາຍຫ່ວງໄດ້ວ່າເວລາເຮົາແກະກາ ແລະ ກາ Sony ທີ່ຈະອອກຫັ້ນນະ ຕົວນີ້ແມ່ນເຮົາຫາຍຫ່ວງໄດ້ ເພາະວ່າເຮົາເບິ່ງຂໍ້ມູນຈາກຫຼາຍໆເວັບແລ້ວ ແລະ ມີວິດີໂອ. ດຽວເຮົາຈະເອົາວິດີໂອໃຫ້ແນບໄປທ້າຍບົດເນາະ. ຕໍ່ມາກໍແມ່ນອີກຄຳຖາມໜຶ່ງເນາະ ທີ່ເຂົາເຈົ້າວ່າ ໂທລະສັບລຸ້ນນີ້ມັນກັນນ້ຳໄດ້ແທ້ບໍ່ ຫຼືວ່າມັນເປັນແຄ່ການໂປຣໂມດເນາະ. ຊຶ່ງວ່າຈາກທີ່ເຮົາເບິ່ງຈາກວັດສະດຸ ແລະ ເບິ່ງຢູ່ທີ່ຮູຕ່າງໆ ຕົວນີ້ເນາະ ແມ່ນສາມາດກັນນ້ຳໄດ້ແທ້. ເຮົາເຫັນເລີຍກໍຄືຈຸດຂອງຕົວນີ້ ກໍຄືເຫັນບໍ່ ເຮົາຈະເຫັນໄດ້ວ່າມັນຈະມີຢາງຕົວໜຶ່ງຄວບໄວ້ ມັນຈະມີຢາງດຳໆ ຢູ່ໃນນີ້ເນາະ. ກ້ອງລອງຊູມເບິ່ງເນາະ ຕົວນີ້ຈະເຫັນໄດ້ວ່າເປັນຢາງດຳໆ ຢູ່ນີ້ ຄ້າຍໆ ປະມານຄືທໍ່ນ້ຳເຮົາແຫຼະ ມັນຈະມີຢາງດຳໆ ຕົວນີ້ກັ້ນບໍ່ໃຫ້ນ້ຳຮົ່ວນະ. ຕົວນີ້ແຫຼະທີ່ເຮົາຖືວ່າຢືນຢັນໄດ້ເລີຍວ່າ ຕົວນີ້ມັນອອກແບບມາເພື່ອສະເພາະການກັນນ້ຳ ໂດຍສະເພາະເຮົາສັງເກດໄດ້ວ່າ ທຸກຮູ ທຸກຮູບ່ອນໃສ່ຊິມ ຫຼືວ່າບ່ອນໃສ່ສຽບຫູຟັງ ຕົວນີ້ດຽວເຮົາຊິແກະອອກມາໃຫ້ເບິ່ງທັງເບິດເນາະ. ຕົວນີ້ເຫັນບໍ່ ເຫັນໄດ້ເບິດເລີຍວ່າມັນຈະເປັນຫົວຢາງຢູ່ນີ້ ຢາງສີດຳໆ ຢູ່ນີ້ ຕົວນີ້ແມ່ນເພື່ອກັນບໍ່ໃຫ້ນ້ຳເຂົ້າໄປໃນຕົວເຄື່ອງ. ສ່ວນວ່າເລື່ອງບາງຄົນກໍສົງໄສວ່າບ່ອນຫູຟັງຢູ່ນີ້ ມັນອາດນ້ຳຈະເຂົ້າບໍ່? ຕົວນີ້ມັນຈະເປັນຮູນ້ອຍໆ ດອກ ຕົວນີ້ນ້ຳຈະບໍ່ເຂົ້າ ຕົວນີ້. ຕົວນີ້ກໍຖືວ່າສະຫຼຸບໄດ້ເນາະວ່າການອອກແບບຂອງ Sony Xperia Z ຕົວນີ້ແມ່ນອອກແບບມາເພື່ອການກັນນ້ຳໂດຍສະເພາະເນາະ. ບັດນີ້ເຮົາມາສະຫຼຸບນຳກັນເນາະວ່າ Sony Xperia Z ນີ້ເປັນແບບໃດ. ກໍຄືໂດຍລວມແລ້ວຖືວ່າ ຖ້າຫາກເຮົາຊື້ເຄື່ອງລຸ້ນນີ້ມາເນາະ ກໍຖືວ່າຄຸ້ມຄ່າໃນການເລືອກຊື້ແລ້ວ. ຍ້ອນວ່າຫຍັງ? ຍ້ອນວ່າໜ້າຈໍທີ່ໃຫຍ່ເນາະ, ກ້ອງທີ່ລະອຽດ ແລະ ອັດແໜ້ນໄປດ້ວຍເທັກໂນໂລຢີທີ່ໃໝ່ ສຳລັບ ຄິດວ່າໃນຊ່ວງຍຸກຕອນນີ້ຂອງປີນີ້ ຖືວ່າຕົວນີ້ຖືວ່າອັດແໜ້ນລະ ເລື່ອງຂອງເທັກໂນໂລຢີ ບໍ່ວ່າ NFC Bluetooth ເວີຊັນໃໝ່ບໍ ການໂອນຖ່າຍຂໍ້ມູນທີ່ລວດເລັວເນາະ. ຖ້າຫາກເປັນມືໃໝ່ໃນການເລືອກຊື້ Android ກໍຖືວ່າຕົວນີ້ເປັນຄຸ້ມຄ່າລະໃນການເລືອກຊື້. ແຕ່ວ່າສຳລັບໃຜທີ່ມັກຫຼິ້ນເກມ ແບບວ່າເກມທີ່ສະເປັກ ຕ້ອງໃຊ້ສະເປັກເຄື່ອງສູງໆ ຫັ້ນນະ ແມ່ນອາດຈະຕ້ອງໄດ້ຖ້າໂທລະສັບລຸ້ນຕໍ່ໆ ໄປເນາະ. ແຕ່ໃນບົນພື້ນຖານແລ້ວ ລຸ້ນນີ້ກໍຖືວ່າການຫຼິ້ນເກມ ຫຼິ້ນຕ່າງໆ ນັ້ນແມ່ນສາມາດເຮັດໄດ້ໂດຍປົກກະຕິ ຫຼືວ່າຈະຫຼິ້ນ Facebook Twitter ເບິດມື້ຫຍັງນີ້ແມ່ນແບັດສາມາດຮອງຮັບໄດ້. ແຕ່ວ່າຖ້າເຮົາຫຼິ້ນໜັກໆ ອາດຈະຢູ່ໄດ້ບໍ່ເບິດມື້. ສະນັ້ນແລ້ວ ໂດຍລວມກໍຄືການຊື້ຕົວນີ້ກໍຖືວ່າເປັນເຄື່ອງທີ່ຄຸ້ມຄ່າໃນການເລືອກຊື້. ສະນັ້ນແລ້ວກໍຂຶ້ນກັບວ່າບຸກຄົນທີ່ໃຊ້ໂທລະສັບລຸ້ນຕ່າງໆ ນັ້ນວ່າຈະເອົາມັນໄປໃຊ້ເພື່ອຈຸດປະສົງຫຍັງ. ຕົວນີ້ຈະເປັນຂໍ້ແຕກຕ່າງລະຫວ່າງການໃຊ້ງານຂອງໂທລະສັບເນາະ. ສະນັ້ນແລ້ວກໍຖືວ່າຈົບການຣີວິວໂທລະສັບ Sony Xperia Z. ຂໍຂອບໃຈ.